ສະຫະພັນແມ່ຍິງກະຊວງການຕ່າງປະເທດໄດ້ຈັດກອງປະຊຸມສຳມະນາແລກປ່ຽນບົດຮຽນທາງດ້ານວິຊາການ ເນື່ອງໃນໂອກາດວັນແມ່ຍິງສາກົນຄົບຮອບ 116 ປີ ໂດຍການເປັນປະທານຂອງທ່ານ ໄມທອງ ທຳມະວົງສາ ຮອງລັດຖະມົນຕີ ຜູ້ຊີ້ນຳວຽກງານສາມອົງການຈັດຕັ້ງມະຫາຊົນຂອງກະຊວງການຕ່າງປະເທດ. ກອງປະຊຸມສຳມະນາແລກປ່ຽນວຽກງານວິຊາການປະກອບມີສາມຫົວຂໍ້ຕົ້ນຕໍຄື ບົດບາດຂອງແມ່ຍິງໃນວຽກງານການເກັບກູ້ລະເບີດທີ່ບໍ່ທັນແຕກ ແລະ ການເປັນປະທານກອງປະຊຸມທົບທວນສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານຮອບວຽນທີ 3, ບົດບາດຂອງນັກການທູດຍິງໜຸ່ມນ້ອຍຈາກປະສົບການຕົວຈິງ ແລະ ການສ້າງຄວາມເຂົ້າໃຈກົດໝາຍສາກົນ, ສົນທິສັນຍາ ແລະ ສັນຍາສາກົນ. ຈຸດປະສົງຂອງກອງປະຊຸມວິຊາການໃນຄັ້ງນີ້ແມ່ນເພື່ອເປັນການສ້າງທັກສະວິຊາການໃຫ້ແກ່ພະນັກງານການທູດຍິງ ໃຫ້ມີຄວາມເຂັ້ມແຂງທາງດ້ານວິຊາການຍິ່ງຂຶ້ນ ແລະ ເປັນການສົ່ງເສີມຄວາມສາມາດ ແລະ ເປັນການສົ່ງເສີມໃນການສ້າງຄວາມສາມັກຄີລະຫວ່າງນັກການທູດເພດຍິງ ແລະ ສາມອົງການຈັດຕັ້ງມະຫາຊົນໄປພ້ອມໆກັນ. ໃນໂອກາດດັ່ງກ່າວ, ທ່ານ ໄມທອງ ທຳມະວົງສາ ໄດ້ຍົກໃຫ້ເຫັນເຖິງຄວາມໝາຍຄວາມສຳຄັນ ແລະ ປະຫວັດແຫ່ງຄວາມເປັນມາຂອງວັນແມ່ຍິງສາກົນ, ລວມໄປເຖິງບົດບາດສຳຄັນຂອງແມ່ຍິງລາວໃນການປະກອບສ່ວນອັນສຳຄັນເຂົ້າໃນທຸກຂົງເຂດວຽກງານ, ລວມທັງວຽກງານການຕ່າງປະເທດ, ໂດຍຄຽງບ່າຄຽງໄຫຼ່ກັບເພດຊາຍ, ອັນໄດ້ເຮັດໃຫ້ບົດບາດຂອງແມ່ຍິງລາວໂດດເດັ່ນຂຶ້ນໃນເວທີພາກພື້ນ ແລະ ສາກົນ, ໃນການເປັນເສນາທິການໃຫ້ແກ່ການຄົ້ນຄວ້າວິຊາສະເພາະໃຫ້ແກ່ຄະນະພັກຄະນະນຳ, ຕະຫຼອດຮອດການເຄື່ອນໄຫວວຽກງານທາງການທູດໃນເວທີພາກພື້ນ ແລະ ສາກົນ. ໃນນັ້ນ, ແມ່ຍິງກະຊວງການຕ່າງປະເທດມີບົດບາດສຳຄັນໃນການເຄື່ອນໄຫວວຽກງານການທູດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງໃນປັດຈຸບັນນີ້ມີຕົວແທນແມ່ຍິງໃນຂັ້ນຂອງຄະນະບໍລິຫານງານພັກກະຊວງການຕ່າງປະເທດ. ປັດຈຸບັນມີແມ່ຍິງດຳລົງຕຳແໜ່ງເປັນຮອງລັດຖະມົນຕີໜຶ່ງທ່ານ, ເປັນເອກອັກຄະລັດຖະທູດສາມທ່ານ, ຫົວໜ້າກົງສູນສອງທ່ານ, ຄະນະກົມ 13 ທ່ານ ແລະ ຄະນະພະແນກ 89 ທ່ານ. ພ້ອມກັນນັ້ນ, ທ່ານຮອງລັດຖະມົນຕີຍັງໄດ້ສະແດງຄວາມຊົມເຊີຍຢ່າງຈິງໃຈຕໍ່ບັນດາເອື້ອຍນ້ອງພະນັກງານເພດຍິງທຸກທ່ານ ທີ່ໄດ້ທຸ່ມເທເຫື່ອແຮງ ແລະ ສະຕິປັນຍາຂອງຕົນເຂົ້າໃນການຈັດຕັ້ງປະຕິບັດໜ້າທີ່ວຽກງານທາງການທູດ, ບໍ່ວ່າຈະຢູ່ພາຍໃນ ຫຼື ຢູ່ຕ່າງປະເທດຢ່າງສຸດຄວາມສາມາດ.